ສະບາຍດີ ຍາມມື້ເຊົ້າເນາະ ອອກກຳລັງກາຍແລ້ວລະ ລອງມາຕັ້ງກ້ອງລອງເບິ່ງ ລູກຊາຍຊື້ມາໃຫ້. ໂອ້ຍ ເຮັດແນວໃດເນາະບັດນີ້ ປານລີງໄດ້ບັກພ້າວ ໄດ້ມາກະເຮັດບໍ່ເປັນເນາະ ຕ້ອງມີຜູ້ສອນ ຈັກຊິເຮັດແບບໃດ ເອົາຂຶ້ນເອົາລົງກະບໍ່ເປັນ. ອັນນີ້ແຫຼະເພິ່ນວ່າບໍ່ມີຄວາມຮູ້ທາງດ້ານນີ້ເນາະ ກະເລີຍວ່າເຮັດບໍ່ເປັນ. ເອົາໄວ້ກ່ອນຊະ ມື້ໜ້າລູກຊາຍມາຈັ່ງໃຫ້ລູກຊາຍສອນເຮັດໃຫ້ເນາະ. ຖູເຮືອນກ່ອນ ຊິເປັນນາງແຈວເນາະ ສີດແລ້ວກະຊິເຊັດ ຊິຖູເຮືອນໂຕນີ້ ເອົາໂຕນີ້ສີດໃສ່ເນາະ. ຄວາມສຸກຂອງຄົນເຮົາກະຄືຫຍັງ? ກະຄືວ່າໄດ້ຢູ່ເຮືອນສະອາດເນາະ ເບິ່ງອັນໃດກະສະອາດຫູສະອາດຕາ ງາມຫູງາມຕາ. ອັນນີ້ກະແມ່ນຄວາມສຸກອັນໜຶ່ງ. ຄືແມ່ແກ້ວນີ້ເປັນຄົນເກີດວັນຈັນເນາະ ມັກຄວາມສະອາດ ມັກຄວາມລຽບຮ້ອຍ ລະກະມັກຢູ່ບ້ານຢູ່ເຮືອນເນາະ ໄດ້ຢູ່ບ້ານຢູ່ເຮືອນກະມີຄວາມສຸກທີ່ສຸດເນາະ. ອັນໃດເຮັດໄດ້ເຮົາກະເຮັດເອົາ ອັນໃດເຮັດບໍ່ໄດ້ກະໃຫ້ຜູ້ອື່ນເຮັດເນາະ ເທົ່າທີ່ເຮົາຊິເຮັດໄດ້. ອາຍຸສ່ຳນີ້ລະກະເຮັດຫຍັງກະຄ່ອຍໆ ໄດ້ລະວັງ ໄດ້ມີສະມາທິເນາະ ໄດ້ມີສະມາທິໃນການເຮັດວຽກເຮັດວາເຮົານີ້ແຫຼະ. ຄັນບໍ່ມີສະມາທິກະຈັກໜ້ອຍລົ້ມ ຈັກໜ້ອຍຕົກ ຈັກໜ້ອຍເຈັບມາກະແຮ່ງຊິຍາກອີກເນາະ. ເຮົາກະຕ້ອງໃຊ້ສະມາທິອີກຕື່ມ. ໂອ້ຍ ເປັນແນວໃດແມ່ເຖົ້າ ໄອຫວາ? ກິນນ້ຳບໍ? ຊີວິດປະຈຳວັນແຕ່ລະມື້ກະຊິເປັນຊີ້ແຫຼະເນາະ ແລ່ນເບິ່ງແມ່ເຖົ້າແດ່ ລະກະແລ່ນເຮັດວຽກແດ່. ແມ່ແກ້ວເປັນຄົນທີ່ວ່າເຮັດຫຍັງລະເຮັດໃຫ້ມັນແລ້ວເນາະ ເຮັດແລ້ວບໍ່ປະບໍ່ວາງບໍ່ຖິ້ມ ເຮັດອັນໃດກະຕ້ອງເຮັດໃຫ້ມັນແລ້ວ. ຄືສະໄໝແຕ່ກີ້ຫຍິບເຄື່ອງໃຫ້ລູກຄ້າ ຕັດເສື້ອຕັດສິ້ນໃຫ້ລູກຄ້ານີ້ ຄັນວ່າເຮັດຕ້ອງເຮັດໃຫ້ມັນແລ້ວ ແລ້ວລະກະຈັ່ງພັກໄປເຮັດແນວໃໝ່ເນາະ. ມັນກະຕິດນິໄສມາ. ແລະຊີວິດຄົນເຮົາແຕ່ລະມື້ນີ້ກະແນວຄິດຈິດໃຈມັນກະບໍ່ຄືເກົ່າເນາະ ເພາະວ່າມັນກະປ່ຽນໄປຕາມອາຍຸ ປ່ຽນໄປຕາມເວລາ. ຂະຍ້ອນວ່າຊິເຮັດໃຫ້ຈິດໃຈຜູ້ອື່ນໄດ້ໃຈເຮົາໝົດ ມັນບໍ່ໄດ້ເນາະ. ແມ່ນຫຍັງແມ່ເຖົ້າ? ຊິລຸກບໍ? ຊິລຸກແລ້ວບໍແມ່ເຖົ້າ? ອອກກຳລັງກາຍບໍ່ທັນແລ້ວ. ແມ່ແກ້ວກະເປັນຄົນໂຊກດີເນາະ ລ້ຽງລູກລ້ຽງຫຼານມາຫຼາຍ ບໍ່ຮອດ 100 ກະຊິຍັງໜ້ອຍໜຶ່ງນີ້ແຫຼະ. ແກ້ວມະນີນີ້ເອົາລາວມາລ້ຽງແຕ່ອາຍຸ 16 ປີເນາະ ຮອດປັດຈຸບັນລາວກະ 50 ປາຍປີລະ ລາວບໍ່ມີຄອບຄົວ ລາວບໍ່ໄດ້ແຕ່ງງານເນາະ ກະເປັນຜູ້ຊ່ວຍທີ່ດີຜູ້ໜຶ່ງທີ່ຢູ່ນຳແມ່ແກ້ວ ເບິ່ງຢ້າວເບິ່ງເຮືອນ ພາແມ່ແກ້ວໄປຫັ້ນມານີ້ເນາະ ລະກະຮັກສາບ້ານຮັກສາເຮືອນ ເຮັດວຽກບ້ານວຽກເຮືອນ ວຽກນອກວຽກໃນບ້ານເກັ່ງ ແກ້ວມະນີນະ.